ອົາ ພີ່ນ້ອງເອີຍເນາະ ເປີດພາບມາບັດນີ້ກໍ ໂອ້ ຄ່ຳມືດຕື່ນຕາ. ມື້ນີ້ກໍບໍ່ໄດ້ໄປທາງໃດ ພີ່ນ້ອງເອີຍເນາະ ຢູ່ເຮືອນຄືເກົ່າ ພີ່ນ້ອງເອີຍ. ຢູ່ເຮືອນຢູ່ຊານ ພໍດີ ໃຊ່ ພາຕູ້ແມ່ມາແຕ່ຟອກໄຕເນາະ. ມື້ນີ້ກະຄ່ຳແລ້ວ ປະມານ 5 ໂມງ 6 ໂມງລະ ກໍເລີຍຢູ່ບ້ານເລີຍ ພັກຜ່ອນ ບໍ່ໄດ້ໄປທາງໃດ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າເນາະ. ມື້ນີ້ເຮົາກໍນັ່ງຢູ່ເຮືອນ ບັນຍາກາດຢູ່ນີ້ແຫຼະ ນອກໆເຮືອນນີ້ແຫຼະ. ບ່າວຕຽງກະບໍ່ໄດ້ນັ່ງຢູ່ຂ້າງນອກນີ້ແຕ່ດົນເຕີບແລ້ວເດ້ ພີ່ນ້ອງເອີຍ. ນີ້ຢູ່ນອກເຮືອນ ນອກບ້ານເນາະ ບັນຍາກາດກະຊິວ່າງໆເວງໆ ນີ້ແຫຼະ ປິດຮ້ານແລ້ວເດ້ ພີ່ນ້ອງເອີຍເນາະ. ແຕ່ວ່ານັ່ງຢູ່ນີ້ມັນຮ້ອນ ນີ້ ພີ່ນ້ອງເອີຍເນາະ ລົດລາ ມັນຮ້ອນກໍເລີຍບໍ່ໄດ້ເຂົ້າໄປໃນເນາະ ເພາະວ່າຖ້າເຂົ້າໄປໃນຮ້ານ ຢູ່ຮ້ານກໍຕ້ອງເປີດແອ ຄ່າໄຟແພງຫຼາຍ ກໍປະຢັດແດ່ຈັກໜ້ອຍຊ່ວງນີ້ ບໍ່ໄຫວເດ້ພີ່ນ້ອງ. ຢາກນອນ ຄືວ່າຢາກນອນໄວວ່າແທ້ເນາະ ພີ່ນ້ອງເນາະ. ເອົາ ດຽວບ່າວຕຽງກະມື້ນີ້ ພີ່ນ້ອງເອີຍ ຊິມາອັດຄລິບເລົ່າເລື່ອງລາວເລື່ອງໜຶ່ງເນາະ ທີ່ບ່າວຕຽງໄປພົບໄປເຈີມາ ພີ່ນ້ອງເອີຍເນາະ. ກໍບໍ່ແມ່ນເລື່ອງລາວເລວຮ້າຍຫຍັງດອກ ກໍເລື່ອງລາວດີໆນີ້ແຫຼະ ພີ່ນ້ອງເອີຍ. ພໍດີມື້ວານນີ້ແຫຼະ ມື້ວານນີ້ບ່າວຕຽງເຂົ້າໄປໃນເມືອງເນາະ ໃນຕະຫຼາດສະຫວັນນະເຂດພຸ້ນແຫຼະ ໄປຊື້ໝາກໄມ້ໝາກຕອກ ພີ່ນ້ອງເອີຍ ແລ້ວກະໄປຊື້ຢາໃຫ້ລູກເນາະ. ພໍດີກັບຂຶ້ນມາແວະຊື້ໝາກໄມ້ຢູ່ຮ້ານປະຈຳ ກະເຈີບຸກຄົນຄົນໜຶ່ງ ພີ່ນ້ອງເອີຍເນາະ. ບຸກຄົນຄົນໜຶ່ງນີ້ ຊຶ່ງດັງລະດັບປະເທດລາວ ທັງລາວທັງໄທເລີຍນະ ພໍ່ແມ່ພີ່ນ້ອງເອີຍເນາະ. ຖ້າບ່າວຕຽງເອົາຮູບຂຶ້ນປັບນີ້ ພີ່ນ້ອງກໍຊິຮູ້ຈັກດີເລີຍແຫຼະ ດີເລີຍແຫຼະ ພີ່ນ້ອງເອີຍ. ບ່າວຕຽງວ່າ 90 ກວ່າເປີເຊັນ 90 ກວ່າເປີເຊັນ ຄົນຕ້ອງຮູ້ເນາະ. ຖ້າບໍ່ຮູ້ນີ້ສ່ວນໜ້ອຍ ອາດຈະມີແຕ່ສ່ວນໜ້ອຍແຮງ ແຕ່ສ່ວນຫຼາຍ 90 ເປີເຊັນນີ້ຮູ້ແນ່ນອນ ພີ່ນ້ອງເອີຍ. ສຳລັບໂຕບ່າວຕຽງເອງນີ້ ອາດຈະປະມານ 30-40 ຫຼືບໍ່ເກີນ 50 ເປີເຊັນນະ ຄົນຮູ້ຈັກໃນປະເທດລາວ ຫຼືວ່າໄທນີ້ ອາດຈະບໍ່ຮອດ ບາງເທື່ອກະອາດຈະ 20-30 ເປີເຊັນບໍ່ຈັກເນາະ. ແຕ່ວ່າຄົນຄົນນີ້ນີ້ ບໍ່ຕ່ຳກວ່າ 90 ກວ່າເປີເຊັນເນາະ ພີ່ນ້ອງເນາະ ທີ່ຄົນຮູ້ຈັກ 90 ກວ່າເປີເຊັນແນ່ນອນເນາະ ພີ່ນ້ອງເນາະ. ສຳລັບບຸກຄົນນີ້ ບ່າວຕຽງໄປເຈີມາຢູ່ສະຫວັນນະເຂດມື້ວານນີ້. ສິ່ງທີ່ບ່າວຕຽງປະທັບໃຈກໍຄື ແບບເພິ່ນອັດທະຍາໄສດີແຮງເນາະ ພີ່ນ້ອງເນາະ ແບບວ່າບໍ່ຖືໂຕຖືຕົນເລີຍນະ. ກໍອັດທະຍາໄສດີ. ປົກກະຕິບ່າວຕຽງກໍບໍ່ເຄີຍທີ່ແບບວ່າເຫັນໃຜແລ້ວຮູ້ສຶກປະທັບໃຈນະ ແມ້ແຕ່ຄົນດັງ ຄົນດັງປານໃດກໍຕາມ ແຕ່ວ່າມັນຮູ້ສຶກວ່າທຳມະດາເນາະ. ແຕ່ວ່າກັບບຸກຄົນຄົນນີ້ນີ້ ຄືວ່າເຮົາເຫັນແລ້ວຄືແບບ ມັນຮູ້ສຶກວ່າດີໃຈນະເນາະ ພີ່ນ້ອງເອີຍ. ບ່າວຕຽງກໍເລີຍ ເຂົ້າໄປ ພໍດີຈັງຫວະຕ່າງຄົນຕ່າງເຂົ້າໄປຊື້ຜົນລະໄມ້ ພີ່ນ້ອງເອີຍເນາະ ກໍເລີຍເຫັນແລ້ວກໍເລີຍ ໂອ້ ດີໃຈ ບ່າວຕຽງກໍເລີຍຂໍຖ່າຍຮູບນຳເນາະ. ປົກກະຕິກະບ່າວຕຽງບໍ່ໄດ້ເຄີຍຄ່ອຍຂໍຖ່າຍຮູບນຳໃຜ ມີແຕ່ຄົນມາຂໍຖ່າຍຮູບນຳ ແຕ່ວ່າອັນນີ້ເປັນຄັ້ງແລກເນາະ ທີ່ຂໍຖ່າຍຮູບນຳ ພີ່ນ້ອງເອີຍ. ແມ້ຂະໜາດນັກຮ້ອງດັງລະດັບປະເທດເນາະ ລະດັບປະເທດຊະ ຄືຍຸດ ສາລະວັນເນາະ ບ່າວຍຸດ ສາລະວັນນີ້ກະ ພີ່ນ້ອງຄືຈະຮູ້ຈັກກັນຫຼາຍຢູ່. ນ້ອງເພິ່ນນີ້ກະຍັງມາເຈີບ່າວຕຽງ ກະຍັງຂໍບ່າວຕຽງຖ່າຍຮູບຫັ້ນນະ ພີ່ນ້ອງເອີຍເນາະ. ບ່າວຕຽງກະບໍ່ໄດ້ດັງບໍ່ໄດ້ຫຍັງດອກ ແຕ່ວ່າບ່າວຍຸດ ສາລະວັນກະມາຂໍຖ່າຍຮູບນຳເຮົາຫັ້ນນະ ແລະ ອີກຫຼາຍໆຄົນທີ່ຄົນດັງໆເນາະ ພີ່ນ້ອງເນາະ ເປັນນັກຮ້ອງດັງໆ. ແຕ່ວ່າສຳລັບບຸກຄົນນີ້ ບ່າວຕຽງກໍຮູ້ສຶກວ່າກໍຢາກເກັບໄວ້ເປັນທີ່ລະລຶກໃນຄັ້ງໜຶ່ງທີ່ໄດ້ເຈີເນາະ. ຄົນຄົນນັ້ນກໍຄືບ່າວວິນ ພີ່ນ້ອງເອີຍ ເພື່ອນວິນເນາະ ວິນ ບິນລ້ຽມ ພໍ່ຄ້າອອນລາຍຫັ້ນແຫຼະ. ຊຶ່ງສາເຫດທີ່ບ່າວຕຽງປະທັບໃຈກໍຄື ມັນແບບມາລະຍາດດີ ແລ້ວກໍເຈີບ່າວຕຽງກໍທັກທາຍເລີຍເດ້. ຊຶ່ງເພິ່ນນີ້ກໍເບິ່ງຄລິບບ່າວຕຽງຄືກັນ ພີ່ນ້ອງເອີຍເນາະ. ເພິ່ນກໍເຫັນຄລິບບ່າວຕຽງຢູ່ ເພິ່ນກໍທັກທາຍ. ແຕ່ກ່ອນນີ້ເພິ່ນກໍເຄີຍມາຊ່ວຍເຫຼືອໃກ້ໆບ້ານບ່າວຕຽງນີ້ແຫຼະ ກໍເຄີຍເຫັນຜ່ານໆກັນ ເພາະວ່າຕ່າງຄົນຕ່າງຖ່າຍຄລິບຊ່ວຍເຫຼືອນະ. ຕອນແຕ່ເພິ່ນທັນໄດ້ດັງແລກໆນະ ເພິ່ນກໍຕະເວນຊ່ວຍເຫຼືອຄົນຫາບຂອງເລ່ລ່ອນເນາະ ນຳຮິມຖອກຮິມທາງ ພີ່ນ້ອງເອີຍ ກໍຄືກັນກັບບ່າວຕຽງຫັ້ນແຫຼະ. ແລ້ວບັດນີ້ເພິ່ນໂດ່ງດັງ ເພິ່ນກໍໄປໄກ ແລ້ວກໍສ່ວນຫຼາຍກໍໄປຢູ່ໄທ ແລ້ວກະຕ່າງປະເທດນູ້ນນີ້ ລາວກະມາດົນໆມາເທື່ອເນາະ. ແຕ່ວ່າກະອັນນີ້ໃຈຄໍກະໃຈບຸນນະ ແບບດຽວກັນກັບບ່າວຕຽງ. ແຕ່ວ່າສິ່ງສຳຄັນກໍຄືບໍ່ຖືໂຕບໍ່ຖືຕົນເນາະ. ດຽວບ່າວຕຽງເອົາຮູບຂຶ້ນໃຫ້ເບິ່ງ ພີ່ນ້ອງເອີຍ. ຊຶ່ງແບບວ່າຖ່າຍຮູບກັບບ່າວຕຽງນີ້ ຈັບຄໍເລີຍນະ ກອດຄໍ ແລ້ວກະກອດບ່າວຕຽງກ່ອນເລີຍນະ ພີ່ນ້ອງເອີຍເນາະ. ແບບວ່າເບິ່ງໂຕເຮົາກໍມອມແມມນະ ໃສ່ຊຸດດຳໆ ພີ່ນ້ອງເອີຍ. ນ້ຳກໍເຮົາໄດ້ອາບ ໜ້າກໍມັນແພັບໆຢູ່ ກໍບໍ່ໄດ້ສົນເນາະ. ກໍຍອມຮັບວ່າເພິ່ນນິໄສດີນະ ກໍເລີຍຮູ້ສຶກວ່າປະທັບໃຈເນາະ ພີ່ນ້ອງເນາະ. ບາງຄົນຄົນດັງ ບາງຄົນກໍຍິ່ງເດ້ ແຕ່ວ່ານີ້ບໍ່ຍິ່ງ. ບ່າວຕຽງກໍເລີຍຖ່າຍຮູບໄວ້ເປັນທີ່ລະລຶກ ພີ່ນ້ອງເອີຍເນາະ. ກໍດີໃຈ ດີໃຈຄັ້ງໜຶ່ງກໍໄດ້ເຫັນໄດ້ເຈີກັນ ເພາະວ່າເພິ່ນກໍເປັນຄົນໜຶ່ງທີ່ວ່າດັງທີ່ສຸດໃນ ນະ ຕອນນີ້ຊະ. ຂະໜາດໃນໄທກໍຍັງ ໃຜກໍຍັງສູ້ຍາກນະ ພີ່ນ້ອງເອີຍ. ເພາະວ່າຄວາມທີ່ເພິ່ນນີ້ອ່ອນນ້ອມຖ່ອມຕົນນີ້ແຫຼະ ບ່າວຕຽງຄິດວ່ານະ. ອ່ອນນ້ອມຖ່ອມຕົນ ແລ້ວກະແບບມາລະຍາດດີ ໃຜກໍມັກບາດນີ້ ພີ່ນ້ອງເອີຍເນາະ. ມັນກໍເລີຍເປັນອັນວ່າຂາຍເຄື່ອງຂາຍຂອງ ຍອດຂາຍກໍຖະຫຼົ່ມທະລາຍ. ດຽວເດີ ພີ່ນ້ອງເດີ ແປັບ. ກໍເລີຍເປັນທີ່ມາຂອງຄຳວ່າ ພໍ່ຄ້າມາແຮງທີ່ສຸດໃນ ນະ ຕອນນີ້ ພີ່ນ້ອງເອີຍ. ເອົາ ກະບໍ່ໄດ້ມີຫຍັງຫຼາຍດອກ ຄລິບນີ້ກໍຢາກມາເລົ່າສູ່ພີ່ສູ່ນ້ອງຟັງ. ຊຶ່ງບ່າວວິນນີ້ກະເປັນຄົນຢູ່ແຂວງໄຊຍະບໍ ໄຊຍະບູລີ ບ້ານບ່າວບຸນນຳ ທີ່ບ່າວຕຽງໄປນຳແຕ່ກ່ອນຫັ້ນນະ ພີ່ນ້ອງເອີຍເນາະ ໄປຫຼິ້ນໄປທ່ຽວແຕ່ກ່ອນຫັ້ນແຫຼະ ແຂວງໄຊຍະ. ແຕ່ວ່າເພິ່ນກະໂດ່ງດັງ ແລ້ວກໍໄປຢູ່ໄທ ໄປຄ້າຂາຍ ໄປເຮັດທຸລະກິດຢູ່ໄທ ໄປເປີດບໍລິສັດຢູ່ໄທວ່າຊັ້ນຊະ. ບ່າວຕຽງເອງກະເຫັນຕັ້ງແຕ່ເພິ່ນຂາຍເສື້ອຜ້າມືສອງ ຕັ້ງແຕ່ແຕ່ກີ້ເຮັດຄລິບຂາຍເສື້ອຜ້າມືສອງເນາະ ກໍຍັງບໍ່ໄດ້ໂດ່ງບໍ່ໄດ້ດັງ ກໍເປັນຄົນສູ້ຊີວິດມາ ຮັບເສື້ອຜ້າມືສອງມາຂາຍ ຂາຍ ແຕ່ວ່າສູ້ຊົນໄປຈົນເປັນເຈົ້າຂອງແບຣນອີ່ຫຍັງ ກໍຍອມຮັບຄວາມເກັ່ງເນາະ ຕ້ອງເກັ່ງແລ້ວກໍຕ້ອງສູ້ຊົນ ກໍຍອມຮັບຢູ່ ຍອມຮັບຄວາມອົດທົນ ມຸມານະ ພີ່ນ້ອງເອີຍ ຊຶ່ງໜ້ອຍຄົນຊິເຮັດໄດ້ ບ່າວຕຽງເອງກໍຍັງເຮັດບໍ່ໄດ້ເນາະ ພີ່ນ້ອງເນາະ ຊຶ່ງເປັນພໍ່ຄ້ານີ້ມັນຕ້ອງເວົ້າເກັ່ງເວົ້າຫຼາຍ ແລ້ວກໍຕ້ອງໃຊ້ທັກສະ ໃຊ້ການເວົ້າການຈາອີ່ຫຍັງຕ່າງໆເນາະ ແບບເພື່ອທີ່ໂນ້ມນ້າວຈິດໃຈຄົນຫັ້ນນະ. ຂະໜາດບ່າວຕຽງຜະລິດເສື້ອມາ 200-300 ໂຕຍັງບໍ່ໄດ້ຂາຍຢູ່ ເພາະວ່າບໍ່ໄດ້ຂາຍ ບໍ່ໄດ້ປະກາດຂາຍ ພີ່ນ້ອງເອີຍເນາະ. ສ່ວນໃດກໍຫຍຸ້ງ ແລ້ວກໍບໍ່ມີເວລານີ້ ນັ້ນນູ່ນນີ້ ຖ້າປະກາດຂາຍກໍພໍໄດ້ຂາຍຢູ່ FC ກໍຊື້ຊ່ອຍຢູ່ ພີ່ນ້ອງເອີຍ. ຄືກັນກັບອັນ ຄຣີມສາວໃບເຟີນ ບ່າວຕຽງກໍປະກາດຂາຍກໍໄດ້ຂາຍໄປລະ ເກືອບ 10 ຊຸດແລ້ວມັ້ງ ພີ່ນ້ອງເອີຍເນາະ. ຄຣີມທາໜ້ານີ້ແຫຼະ ໜ້າເພິ່ນຂາວໆ ໜ້າບ່າວວິນ ພີ່ນ້ອງ ໜ້າບ່າວຕຽງກໍດຳຄືລືຢູ່. ຂະໜາດຄົນອື່ນ ຄົນອື່ນວ່າໜ້າບ່າວຕຽງນະຂາວແລ້ວເດ້ ໄປເຫັນບ່າວຕຽງ FC ນະ ເພິ່ນວ່າໜ້າບ່າວຕຽງນີ້ຂາວແລ້ວ ແຕ່ວ່າບ່າວຕຽງໄປເຈີບ່າວວິນນີ້ຂາວກວ່າອີກຫຼາຍເທົ່າ ແບບຂາວແບບອອຣາຫັ້ນນະ ພີ່ນ້ອງເອີຍ. ແນວວ່າແລ້ວເພິ່ນກໍບໍ່ໄດ້ຕາກແດດຕາກລົມເນາະ ສ່ວນບ່າວຕຽງກໍບຸປ່າບຸດົງ ຕາກແດດຕາກລົມ ກໍຄືວ່າແຫຼະ ໜ້າດຳຄຳຄຽດ ກໍບໍ່ວ່າມັນດອກ ພີ່ນ້ອງເອີຍ ເປັນແຄ່ຮູບເນາະ ພີ່ນ້ອງເອີຍ ແລ້ວມັນກະດັບ ເກີດຂຶ້ນຕັ້ງຢູ່ໄດ້ດັບໄປ ພີ່ນ້ອງເອີຍເນາະ. ແລ້ວກໍໄປເຜົາໄຟຖິ້ມເນາະ ຫຍັງມາກມາຍ ຊິຫຼໍ່ຊິງາມຊິສວຍ ຂີ້ລ້າຍຂີ້ເຫຼກະຕາຍຄືເກົ່າ ພີ່ນ້ອງເອີຍ. ເຮົາຄິດໄປຊັ້ນແລ້ວກໍສະບາຍໃຈ ກໍບໍ່ຕ້ອງໄປອີ່ຫຍັງມາກມາຍເນາະ. ໃຫ້ບ່າວຕຽງໄປເຮັດໄປເສີມເຕີມແຕ່ງສັນຍາກອກສັນຍາກຳນີ້ແມ່ນແລ້ວລະ ເຮັດມາກໍໄປເຜົາໄຟຖິ້ມຄືເກົ່າ ພີ່ນ້ອງເອີຍ. ມີເງິນກໍໄປທຳບຸນດີກວ່າເນາະ ໄປຫາເຮັດແນວມັນເປັນປະໂຫຍດເພື່ອສັງຄົມແລ້ວກໍພໍ ແລ້ວກໍເກັບໄວ້ລ້ຽງລູກລ້ຽງເຕົ້າກໍພໍລະ. ບໍ່ຫຍັງມາກມາຍດອກຊີວິດນີ້ ຈັກຊິຢູ່ໄດ້ຮອດຈັກປີ ພີ່ນ້ອງເອີຍເນາະ. ນີ້ກໍ 32 ປີແລ້ວ ຈັກວ່າເດີນມາເຄິ່ງທາງແລ້ວ ບໍ່ຈັກຊິຮອດຢູ່ບໍ່ ຄົນເຮົາ 70-80 ປີ ຄືບໍ່ຮອດດອກ 50-60 ນີ້ກໍຫຼາຍສຸດລະ ບ່າວຕຽງຄິດວ່ານະ. ແຕ່ກໍບໍ່ພາເວົ້າໄປກ່ອນເນາະ ກໍຟັງເບິ່ງ ພີ່ນ້ອງເອີຍ ເປັນແນວໃດກໍຈັ່ງວ່າກັນ ເພາະວ່າເຮົາກໍບໍ່ຢາກເວົ້າໄປກ່ອນເນາະ ຮອດໃສກໍຮອດຫັ້ນ. ເອົາ ມີແຕ່ຖາມວ່າມີໂອກາດດີໆ ກໍຢາກເຈີຢູ່ອີກຢູ່ ພີ່ນ້ອງເອີຍເນາະ. ເພິ່ນລວຍແລ້ວຕອນນີ້ ກໍຢາກເຈີ ກໍພໍໄດ້ຂໍເງິນນຳເພິ່ນມາຊ່ວຍເຫຼືອຄົນທຸກຄົນຍາກ. ເພິ່ນລວຍແລ້ວກໍຂໍນຳເພິ່ນຈັກ 100 ລ້ານເນາະ ພີ່ນ້ອງເນາະ. ຖ້າເພິ່ນຊິໃຫ້ດອກ ເວົ້າໄປຊື່ໆຫັ້ນແຫຼະ ແຕ່ຄວາມເປັນຈິງບໍ່ກ້າຂໍດອກ. ບ່າວຕຽງບໍ່ເຄີຍຂໍເງິນນຳໃຜຈັກເທື່ອເດ້ ພີ່ນ້ອງເນາະ. ທີ່ແບບຂໍຕົງໆຫັ້ນນະ ຂໍຕົງໆ ແລ້ວກໍ ໂອ້ ບໍ່ກ້າ. ມີແຕ່ວ່າເຮົາໄປເຫັນຜູ້ໃດເປັນຕາສົງສານອີ່ຕົນ ເພິ່ນທຸກເພິ່ນຍາກ ກໍມີແຕ່ຖ່າຍຄລິບໃຫ້ເບິ່ງຫັ້ນແຫຼະ. ເພິ່ນເຫັນແລ້ວກໍໃຫ້ເພິ່ນຊ່ອຍເອງ ຜູ້ໃດຢາກຊ່ອຍກໍເພິ່ນບໍ່ ເພິ່ນ ອັນນ່າ ບໍ່ຢາກຊ່ອຍແລ້ວກໍແລ້ວເນາະ ເຮົາກໍຊ່ອຍຕາມທີ່ເຮົາຊ່ອຍໄດ້ ປະມານນັ້ນແຫຼະ ພີ່ນ້ອງເອີຍ. ເພາະວ່າມັນເປັນການທຳບຸນ ກໍຄືການກັບໃສ່ບາດໃຫ້ພະ ພະກໍມີໜ້າທີ່ຍ່າງໄປ ຜູ້ໃດຢາກໃສ່ໃຫ້ກໍໃສ່ ຜູ້ໃດບໍ່ຢາກໃສ່ແລ້ວກໍແລ້ວ ພີ່ນ້ອງເອີຍເນາະ. ພະກໍບໍ່ໄດ້ວ່າຫຍັງ ເພິ່ນກໍບໍ່ໄດ້ເວົ້າບໍ່ໄດ້ວ່າຫຍັງ ເພາະວ່າແລ້ວແຕ່ຈິດໃຈໃສ່ສັດທາຜູ້ໃດຜູ້ມັນເນາະ ພີ່ນ້ອງເອີຍ ເພິ່ນກໍບໍ່ໄດ້ວ່າ. ເອົາ ມີແຕ່ບ່າວຕຽງກໍຂໍຕົວໄປຫຼັບໄປນອນພັກຜ່ອນກ່ອນ ມື້ອື່ນຕື່ນມາເຈີກັນ ພີ່ນ້ອງເອີຍເນາະ ໄປລຸຍວຽກລຸຍງານຄືເກົ່າ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍ FC ເບິດສູ່ຜູ້ທຸກຄົນທີ່ຕິດຕາມ ແລະກໍຮັກແພງຄືເກົ່າເນາະ. ໃຫ້ຢູ່ດີມີແຮງເບິດສູ່ຜູ້ທຸກຄົນ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ເດີນທາງໄປທາງໃດກະຕະຫຼອດປອດໄພ ຢູ່ດີມີແຮງ ສະບາຍດີເບິດສູ່ຜູ້ສູ່ຄົນ ໄປນອນກ່ອນ ບາຍບາຍ ພີ່ນ້ອງເອີຍ.